ບາຍດີເນາະ ມື້ນີ້ກໍເຂົ້າວົງການກວ້າງໄກຍາວໄກເພິ່ນວ່ານະ. ຜູ້ໃດກະເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່? ກະມາທັກທາຍສະບາຍດີເນາະ ກັບຊ່ອງ ດຣ. ຈອນ ໂນເນມໃນຕຳນານວ່າເນາະ. ດີໃຈເນາະ ໃຜທີ່ວ່າຢູ່ຈະໃດຈະໃດເນາະ ກະໃຫ້ມີໂຊກມີລາບເນາະ. ທີ່ມາຂອງຕຳນານຄືແບບນີ້ເນາະ ຄລິບທີ່ຜ່ານໄປແລ້ວເນາະ ອັນນີ້ຄືວ່າຊີວິດຂອງຂ້ອຍ ຮູ້ບໍ່? ຊີວິດຂອງຂ້ອຍ ຄືຂ້ອຍຢາກໃຫ້ເປັນແບບນີ້ ຢາກໃຫ້ເປັນແບບນີ້ ແຕ່ມັນກະບໍ່ເປັນດັ່ງທີ່ຂ້ອຍຄິດ. ເຈົ້າຮູ້ບໍ່? ຂ້ອຍຄິດມື້ໜຶ່ງນະ 3000 3000 ຫຼືວ່າເປັນໝື່ນເປັນແສນ ແນວຄິດຂອງຂ້ອຍນະ ຂ້ອຍຄິດ ຕື່ນຂຶ້ນມາຂ້ອຍເຮັດແນວນີ້ ຕື່ນຂຶ້ນມາຂ້ອຍເຮັດນີ້ ເວລາຢູ່ຜູ້ດຽວນະ ເວລາທີ່ຂ້ອຍຢູ່ຜູ້ດຽວນີ້ນະ ຂ້ອຍຢາກເຮັດແບບນີ້ ມັນເປັນຄົນລະຢ່າງ ຄົນລະສະເຕັບ ຄົນລະສະເຕັບ ຄົນລະສະເຕັບ. ໃນເມື່ອຂ້ອຍກໍຢາກໃຫ້ເປັນແບບນີ້ແລ້ວ ຂ້ອຍກໍເລີຍວ່າຄິດສ້າງໃຫ້ມັນເປັນຕຳນານເນາະ. ຕຳນານ ຮູ້ບໍ່? ຕຳນານ ທີ່ມາຂອງຕຳນານ ຂ້ອຍເວົ້າໄປແລ້ວເນາະ ເທື່ອໜຶ່ງ ທີ່ມາທີ່ແທ້ຂອງຕຳນານນະ ກ່ອນຈະເປັນຕຳນານຂອງຂ້ອຍນະ ຊີວິດຂອງຂ້ອຍ ດຣ. ຈອນ ໂນເນມນະ ກໍຄືຂ້ອຍແມ່ນເນາະ. ຂໍໂທດເດີ ແບບບໍ່ໄດ້ຊົ່ວບໍ່ໄດ້ມົວເນາະ ຜູ້ໃດທີ່ວ່າຈະວ່າກໍຊ່າງ ຂ້ອຍຢາກຈະບອກປະຫວັດຂອງຂ້ອຍແທ້ໆໃຫ້ຟັງເນາະ. ຄືຕອນນັ້ນເນາະ ຂ້ອຍເປັນຄົນແບບ ຕອນຍັງນ້ອຍເນາະ ກໍແລ້ວຈະຊົ່ວບໍ່ຊົ່ວແລ້ວນະ ຂະໜາດຍັງນ້ອຍຍັງແບບ ຍັງຂີ້ດື້ນະ ຍັງມີລູກນ້ອງຕັ້ງແຕ່ນ້ອຍນະ ເລື່ອງຜູ້ຊົກຜູ້ສາວນະ ແບບມັນເປັນແບບນັ້ນ ຍັງຂົ່ມຂືນເຂົານະ ຕອນຍັງນ້ອຍນະ ຂົ່ມຂືນເຂົານະ ຍັງມີລູກນ້ອງ ຈັບແບອະໄລແມ່ນເຮົາກໍເຮັດແບບ ກໍຈະເປັນຕຳນານ ດັອກເຕີ ເຈົ້າເຂົ້າໃຈບໍ່ ຄຳວ່າດັອກເຕີນະ ມັນຕ້ອງຜ່ານຂັ້ນຕອນວ່າ ຮຽນຈົບທ່ານໝໍ ມາເປັນແພດ ກ່ອນຈະເປັນດັອກເຕີຕ້ອງຜ່ານທ່ານໝໍກ່ອນ ຕ້ອງຮຽນຕໍ່ເປັນເອກເປັນໂທ ແຕ່ຂ້ອຍບໍ່ໄດ້ຮຽນຈົບສູງ ກໍຈົບອັງກິດມາເນາະ ຄືຂ້ອຍຈົບຈາກອັງກິດແທ້ໆ ໃນປີ 2020 ນະ ໝູ່ຂ້ອຍຜູ້ໜຶ່ງຢູ່ອາເມລິກາ ແຕ່ຂ້ອຍຍັງບໍ່ໂທຫາລາວມາເທື່ອ. ໝູ່ຂ້ອຍຜູ້ໜຶ່ງຢູ່ຫຼວງພະບາງ ໝູ່ຜູ້ໜຶ່ງເສຍຊີວິດໄປແລ້ວ ຄົນຢູໂຣບ. ຂ້ອຍກໍແບບ ມີໝູ່ຫຼາຍຄົນໄດ້ຢູ່ ແຕ່ວ່າມັນຊ່ວຍຫຍັງຂ້ອຍບໍ່ໄດ້ ຂ້ອຍກໍເລີຍຕັດອອກເປັນສະເຕັບ ເພາະວ່າຂ້ອຍຢາກເປັນຊີວິດອິດສະຫຼະ. ດັ່ງນັ້ນ ໂອ້ ບໍ່ຢາກຈະເອື້ອມເລີຍ ຄົນທີ່ຊ່ວຍເຫຼືອເຮົາໄດ້ມີຕົວເຮົາເອງ. ກໍຄິດຕະຫຼອດເວລາວ່າ ວາງແຜນຊີວິດ ຢາກໃຫ້ຕົວເອງແບບເປັນຕຳນານເລື່ອງເລົ່າໃນຊີວິດ ຕົວເອງເປັນຄົນທີ່ວ່າທຸກທີ່ສຸດ ແລະ ກະດອຍທີ່ສຸດໃນການຮຽນໃນມື້ນັ້ນ. ເຈົ້າຮູ້ບໍ່ ຕອນຂ້ອຍຮຽນຕອນສະໄໝປີ 1960 ຕອນຮຽນທຳອິດ ຕອນສະໄໝນັ້ນນະ ອາຈານ ຄູອາຈານນະ ຈະບໍ່ເປັນຄືຊຸມື້ນີ້. ໃນຕອນທີ່ຂ້ອຍຮຽນນະ ເຈົ້າຮູ້ບໍ່ ຖືກຕີ ຖືກໃສ່ລະບຽບ ຖືກໃສ່ໂທດ. ຜູ້ໃດທີ່ວ່ານັກຮຽນຕີກັນ ອາຈານໃສ່ລະບຽບແນວໃດ ເຈົ້າຮູ້ບໍ່? ຄືຈະໃຫ້ຜູ້ກະທຳຜິດນະ ໄປຢື້ວາແຂນຢູ່ໃນກະດານເປັນເວລາເປັນ 30 ນາທີ ແລ້ວກໍຍົກຂາເບື້ອງໜຶ່ງຂຶ້ນ ແລ້ວກໍວາແຂນຈັບໝາກຫີນ. ຄັນເຮັດບໍ່ໄດ້ ອາຈານຈະຕີ ຈະເອົາໄມ້ແສ້ຟາດ. ສະໄໝຂ້ອຍຮຽນມື້ນັ້ນ ເປັນຫຍັງຂ້ອຍຢາກເປັນຕຳນານນະ. ຊີວິດຂອງຂ້ອຍ ບາງຄົນອາດແບບຊີວິດແບບນີ້ ບາງຄົນອາດບໍ່ເຄີຍເລົ່ານະ ແຕ່ຂ້ອຍຢາກຈະເວົ້າໃຫ້ຟັງ. ແບບມັນເປັນຕົວຈິງນະ ເອົາຕົວຈິງມາເວົ້ານະ ເຂົ້າໃຈບໍ່? ອາຈານໃນປີນັ້ນນະ ໂອ້ ບໍ່ເປັນຕາເອົານະ. ຂ້ອຍຄິດໃນໃຈວ່າ ຖ້າຂ້ອຍເປັນອາຈານນະ ຂ້ອຍຄິດວ່າຂ້ອຍຕີລູກເຈົ້ານະ ເວົ້າໃນໃຈໃຫ້ອາຈານນະ. ແຕ່ຄິດໃນມື້ນັ້ນຕອນທີ່ເຮົາຍັງນ້ອຍ. ແຕ່ນີ້ນະ ເຮົາຮຽນຈົບສູງມາແລ້ວ ມາເຮົາຄິດວ່າ ສິ່ງທີ່ເຮົາບໍ່ຄວນຄິດ ເຮົາກະບໍ່ຄິດຊະ ປ່ອຍມັນຜ່ານໄປແລ້ວ. ເລື່ອງລາວໃນອະດີດ ມັນຄືເລື່ອງລາວອະດີດນະ ຕຳນານ ມັນຄືຕຳນານບໍ ເປັນຄຳ ຕົກຢູ່ໃສກໍເປັນຄຳ ຕົກຢູ່ວຽງເປັນຄຳ ຕົກຢູ່ຫຼວງພະບາງເປັນຄຳ ຕົກຢູ່ອັດຕະປືເປັນຄຳ ຕົກຢູ່ໄທແລນເປັນຄຳ. ຄຳນະ ມັນຄືຄຳ ຕຳນານ ເຂົ້າໃຈບໍ່ ຕຳນານ. ເງິນຄືກັນ ເງິນກີບຕົກຢູ່ໄທກໍເປັນເງິນກີບຄືເກົ່າ ມັນປ່ຽນແປງເປັນເງິນໄທ ມັນເປັນໄປບໍ່ໄດ້. ເງິນໄທຕົກຢູ່ລາວເປັນເງິນໄທຄືເກົ່າ. ຖ້າຄົນໄທຢາກຊື້ສິ່ງຂອງຕ້ອງແລກເອົາເງິນລາວ. ຄົນລາວຕົກຢູ່ໄທ ເງິນກີບຕ້ອງແລກເປັນເງິນໄທຊື້. ເພາະເງິນມັນກໍແຄ່ວັດຖຸເຊິ່ງເຂົາຜະລິດອອກມາ ເປັນວັດຖຸທີ່ສື່ສານ ມີການແລກປ່ຽນຫັນໄປມາເປັນສິນຄ້າ. ອັນນີ້ມັນເປັນເງິນເດ້ ເປັນເງິນ ເປັນເງິນຄຳ ທີ່ມາເຂົ້າຕຳນານ ເຊິ່ງຢາກຈະເວົ້າໃຫ້ຟັງ. ບາງຄົນອາດຈະງົງທີ່ຂ້ອຍອາດຈະເວົ້າບໍ່ປານໃດເນາະ. ເຮົາກໍຢາກຈະຫັດ ຢາກຈະເວົ້າໃຫ້ມັນແບບມັນຄ່ອງແຄ້ວ ຢາກໃຫ້ມັນແບບພັດທະນາຕົວເອງ ຢາກພັດທະນາຕົວເອງນະ ເພາະວ່າຍອມຮັບວ່າຕົວເອງໃນປີ 960 ນະ ຮູ້ບໍ່? ໃນປີນັ້ນ ຜູ້ໃດທີ່ເກີດປີນັ້ນ ຂ້ອຍຢາກເຊີນວ່າ ຂ້ອຍມີຫຼາຍຄວາມຄິດ ໃນປີນັ້ນ ເຈົ້າຮູ້ບໍ່? ຕອນອັນນ່າ ທະນີ ຕອນຍຸກນັ້ນນະ ຖືວ່າຂາຍທອງເຫຼືອງນະ. ໃນຍຸກນັ້ນ ເຂົາຈະນຸ່ງສິ້ນນຸ່ງເສື້ອບໍ່ມີ ເຂົາມີແຕ່ເອົາໃບຕອງມາພັນ ມາຫຸ້ມໃສ່ນົມ ມາຫຸ້ມໃສ່ຫວ່າງຂາ ປົກປິດສິ່ງສຳຄັນ ກໍແລ້ວ. ໃນຄົນເຮົາໃນມື້ນັ້ນຈະໃສ່ເສື້ອທີ່ໃຫຍ່ໆ ສົ້ງ ບໍ່ແມ່ນຄາດຽບເດ້ ຄາເວີເດ້ ສະໄໝນັ້ນຄາເວີເດ້ ທຸກຄົນຕ້ອງໃສ່ຄາເວີ. ຍັງບໍ່ມີເທື່ອທີ່ວ່າຈະໃສ່ຂາສັ້ນ ຈະນຸ່ງແຄ່ສະລິບກໍມີ ແບບສະໄໝນີ້ນະ ຄັນທຽບກັບສະໄໝນີ້ນະ ຢູ່ຫົວສະໄໝນັ້ນນະ ຂາຍທອງເຫຼືອງນະ ຍັງມີຄົນທີ່ວ່າລັດຖະບານເຮົານະ ໄປຊ່ວຍເຫຼືອ ບໍ່ຢາກໃຫ້ຢູ່ປ່າຢູ່ດົງນະ ກໍເລີຍເອົາຂາຍທອງເຫຼືອງນັ້ນ ຄົນປ່ານັ້ນ ມາຢູ່ໃນເມືອງ ຢູ່ກໍບໍ່ລອດ. ເພາະຫຍັງ? ເພາະວ່າເຂົາບໍ່ຊິນເຄີຍ ຢູ່ໃນປ່າແລ້ວອຸດົມສົມບູນ ມາຢູ່ໃນເມືອງລະມັນຮ້ອນ ເຂົາຈະບໍ່ມັກ. ອັນນີ້ຂ້ອຍຈະບໍ່ມີພາບໃຫ້ພວກເຈົ້າເບິ່ງວ່າໃນຊີວິດໃນຕອນນັ້ນ ຊີວິດຍືນຍົງຄົງພັນ ກໍຄືໃນຄົນສະໄໝນັ້ນ ໃນຄົນສະໄໝນີ້ບໍ່ມີ ບໍ່ມີ ເພາະທຸກຢ່າງເຮົາໃຊ້ໃນເຄື່ອງທັນສະໄໝ ໃນເຄື່ອງເຕັກໂນໂລຢີເນາະ ເປັນເຄື່ອງທີ່ວ່າໂປຣເຟສຊັນນໍຊະປະເນາະ ຈະວ່າໄປນະ ທຸກຢ່າງນະ ຜູ້ໃດກໍອວດຕົວເອງມີ ອວດຕົວເອງຫຼໍ່ ຕົວເອງລວຍນະ ຕົວເອງສວຍ ຕົວເອງງາມ ເປັນນັ້ນນະ ມີກໍຍັງວ່າບໍ່ມີນະ ມັນຕ້ອງຫາເງິນນະ ລວຍສ່ຳໃດກໍຕ້ອງຫາເງິນ ຫາຈົນຕາຍນະ ເງິນນະ ແບກບໍ່ແພ້ ເປ້ບໍ່ແພ້ ກໍຍັງຫາແຕ່ເງິນ ສຳຄັນ ເພາະວ່າທຸກຄົນເຮົາບໍ່ມີໃຜວ່າ ເຮົາມີເງິນເປັນຕື້ແລ້ວ ພໍແລ້ວ ຖ້າກິນແຕ່ເງິນ ມັນບໍ່ແມ່ນແບບນັ້ນເດ້. ເພາະວ່າໃນເຊີງຫຍັງ ໃນຊີວິດຂອງຄົນເຮົານະ ຄົນລາວນະ ຢາກຫາເງິນ ເພາະວ່າຊີວິດເຮົາເກີດມາຫາເງິນຢ່າງດຽວນີ້ ມາໃສ່ທ້ອງໃສ່ປາກ ເຫຼືອລົ້ນ ແຕ່ກໍຍັງບໍ່ເຫຼືອລົ້ນ ເຂົ້າໃຈບໍ່ຄວາມໝາຍ? ເຫຼືອລົ້ນແຕ່ບໍ່ເຫຼືອລົ້ນ ແບບຄຳວ່າ ຄວາມໝາຍວ່າ ຄວາມກິເລດຕັນຫາເນາະ. ຂ້ອຍຈະເວົ້າໃນເລື່ອງໃນອະດີດເນາະ ໃນຕຳນານ ຂ້ອຍຈະເວົ້າເລື່ອງຕຳນານເນາະ. ມີເດັກຊາຍສອງຄົນເນາະ ໄປປ່າ ມັນມີຄົນລວຍກັບຄົນທຸກ ໄປປ່າ ໄປນອນປ່າ ໄປພົກຮອກພົກເງັນ ໄປນອນປ່າພົກຮອກພົກເງັນ ພາກັນໄປນອນ 2 ຄືນກັບ 3 ວັນເນາະ. ໄປນອນ ຄົນລວຍບອກວ່າ ຄົນຈົນນະ ເຮັດຫຍັງມັນກໍຜິດແມ່ນບໍ່? ຄົນຈົນເຮັດຫຍັງກໍຜິດ ກິນເຂົ້ານຳກັນກໍຄົນລວຍກໍບໍ່ຢາກກິນນຳ ເພາະວ່າຄົນຈົນຈະແຕ່ງຕົວແບບໃດ ຈະອາບນ້ຳຖູແຂ້ວ ໃສ່ສະບູ ໃສ່ສີຫຍັງກໍຢ່າ ແຕ່ວ່າມັນຍັງມີກິ່ນເໝັນ ກິ່ນເໝັນ ກິ່ນເນົ່າ ກິ່ນ ແບບມັນສົກກະປົກສຳລັບຄົນລວຍເນາະ. ໃນມື້ນັ້ນ ໃນເມື່ອສອງທ່ານເຂົາໄປປ່າແລ້ວ ຄົນລວຍວ່າ ຮອດບັດນີ້ ເຮົາແຍກທາງກັນໄປ ແຍກກັນໄປຄົນລະທາງ ເພາະວ່າເຮົາແມ່ນຄົນລະລະດັບກັນ. ແນ່ນອນແລ້ວຄົນລວຍກໍຕ້ອງວ່າ ໄປທາງທີ່ດີ ຈະໃຫ້ຄົນຈົນໄປທາງທີ່ວ່າມີຫຍ້າມີໜາມ ຄົນລວຍຕ້ອງໄປທາງທີ່ວ່າເປັນແປນສະບາຍເນາະ. ຄົນຈົນກະ ຄົນລວຍເວົ້າໄດ້ມັນກະຟັງເນາະ ເພາະວ່າມັນບໍ່ແມ່ນສະເປັກຂອງຄົນລວຍແລ້ວ ຄົນຈົນນະ. ແລະ ຄົນບັງເອີນມື້ນັ້ນນະ ມັນບຸນວາສະໜາຕອນນັ້ນ ຍອມຮັບຕອນນັ້ນນະ ໃນປີທີ່ຂ້ອຍເວົ້າໃນມື້ນັ້ນນະ ທຸກຢ່າງມັນສັກສິດໝົດໃນປ່າ. ບໍ່ວ່າເລື່ອງຊັບສົມບັດ ເປັນເງິນເປັນຄຳ ສັກສິດແທ້ໆ ຂ້ອຍເຫັນໃນພາບຈິງໆ. ຄົນຈົນໄປທາງໜຶ່ງ ຄົນຈົນໄປເບື້ອງຊ້າຍ ຄົນລວຍໄປເບື້ອງຂວາ ໄປທາງອ້າຍ ທາງຊ້າຍນະ ມັນຕ້ອງໜັກຢູ່ແລ້ວ ໄປເບື້ອງຂວາຕ້ອງເບົາເນາະ. ເວລາເຮົາໄປຫຍັງກໍຢ່າ ໄປຢາມໃຜຫຍັງກໍຢ່າ ຖ້າເຮົາໄປສະດຸດເຕະເບື້ອງຊ້າຍນະ ເຮົາວ່າ ເຕະເບື້ອງຊ້າຍຂໍໃຫ້ໝານ ເຕະເບື້ອງຂວາໃຫ້ມາ ຂະແໜງ ມັນເປັນແບບນັ້ນແຫຼະ. ເຮົາເຕະເບື້ອງຊ້າຍປຶບ ເຮົາຖືວ່າ ມີໂຊກມີລາບນະ. ເບື້ອງຊ້າຍໃນມື້ນັ້ນທີ່ຄົນຈົນເຂົາໄປນະ ໄປເຈີຖ້ຳ ຖ້ຳນັ້ນກໍມີໂຕເຈ້ຍບັກຫຼາຍ ແຕ່ຄົນຈົນເນຍບໍ່ເອົາຫຼາຍປານນັ້ນ ຈະເອົາໄປເຮັດຫຍັງ? ໃນເມື່ອໃນສະໄໝນັ້ນ ໃຜໆທີ່ກໍທຳມາຫາກິນເກັ່ງ ເຂົ້າໃນຖ້ຳຫັ້ນ ເຈົ້າຮູ້ບໍ່? ມັນຈະມີຊັບສົມບັດໃນຖ້ຳນະ ເພາະວ່າໃນສົງຄາມສະໄໝນັ້ນເນາະ ສະໄໝ 1960 ແມ່ນສະໄໝສົງຄາມໂລກຄັ້ງທີໜຶ່ງ ເຈົ້າຮູ້ບໍ່? ໃນເມື່ອຝຣັ່ງ ໃນຕອນທີ່ຝຣັ່ງເຂົ້າມາຮຸກຮານໃນລາວນະ ໃນປີນັ້ນນະ ທີ່ຄົນລາວເຮົານະ ຈະເອົາເງິນຊ່ອນໃສບໍ່ໄດ້ ໃນສະໄໝນັ້ນນະ ບໍ່ຄືໃນທອງສະໄໝນີ້. ທອງສະໄໝນັ້ນ ຄົນໃນບູຮານເຮັດ ຍອມຮັບວ່າຄັກອີ່ຫຼີ ຄັກແທ້ໆ ຕາມທີ່ຂ້ອຍສຶກສາມາໃນປະຫວັດສາດ. ແຕ່ນີ້ຂ້ອຍຈະເວົ້າເລື່ອງປະຫວັດສາດ ຂ້ອຍຈະເລົ່າສູ່ຟັງເລື່ອງຂອງຄົນຕຳນານໃນມື້ນັ້ນ. ຕອນຂ້ອຍຍັງເປັນເດັກ ຂ້ອຍຍັງຈື່ຈຳວ່າ ຂ້ອຍຈະເວົ້າຕໍ່ເນາະ ເລື່ອງທີ່ວ່າຄົນຈົນມື້ນັ້ນນະ ໄປເຈີທອງມື້ນັ້ນເນາະ. ທຸກໆຢ່າງແລ້ວ ຖ້າວ່າຄົນເຮົານະ ເອົາເງິນໄປໄວ້ໃສກໍຢ່າ ແລ້ວມັນ ຖ້າຄົນຜູ້ນັ້ນເສຍຊີວິດໄປແລ້ວ ເຂົາຕ້ອງມາຫວງຊັບສົມບັດຂອງເຂົາ ເຂົາຕ້ອງກັບມາດູແລ ມາເບິ່ງ ປົກປັກຮັກສາເນາະ. ຄົນຈົນໄປເຈີມື້ນັ້ນ ເຂົາເຫັນ ເຂົາກໍຕົກຕະລຶງ ເຂົາຄິດໃນໃຈ ປ້າ ຈະເອົາໝົດບໍ່? ເຂົາຄິດວ່າ ຄັນເຮົາເອົາໄປໝົດ ມັນກໍບໍ່ລອດ ວ່າເສັ້ນທາງເຮົາໄປບໍ່ແມ່ນແຄ່ຊົ່ວໂມງສອງຊົ່ວໂມງ ເຮົາໄປແຄ່ ເຮົາໃຊ້ເວລາເປັນມື້ສອງມື້ ກ່ອນຈະຍ່າງກັບບ້ານ ບໍ່ລອດ ຕາຍແທ້ໆ. ຄົນຈົນເຂົາຄິດແບບນີ້ ນິໄສຂອງຄົນຈົນ. ອັນນີ້ເຊີງໃຫ້ເຈົ້າໄດ້ຄິດ ອະທິບາຍບັນຍາຍວ່າ ຄົນຈົນຈະເປັນຄົນທີ່ວ່າ ຈຽມເນື້ອຈຽມຕົວ. ມັນເຫັນຊັບສົມບັດເຕັມໃນຖ້ຳ ມັນເອົາແຄ່ 20-30 ບາດເນາະ. ພວກມັນບໍ່ຮູ້ວ່າ ເງິນໃນສະໄໝນັ້ນ ມັນຈະເອົາໄປຊື້ຫຍັງໄດ້ແດ່. ໃນສະໄໝນັ້ນ ເງິນຄຳມັນບໍ່ມີຄວາມໝາຍ. ໃຜກໍມີເງິນແລ້ວ ມັນບໍ່ເອົາ. ມັນກໍແຄ່ເອົາແຄ່ນັ້ນ ມັນກັບບ້ານ. ມັນກໍໄປຖາມວ່າ ເງິນນີ້ຊື້ຫຍັງແດ່? ມັນກໍໄປຮ້ານທອງຄຳ ມັນກໍເອົາແຄ່ສ່ຳນັ້ນໄປແລກເອົາເງິນມານະ. ໂອ້ ມັນຄືໄດ້ຈິງເນາະ. ບາດນີ້ຄົນລວຍໄປເນາະ ບັງເອີນເຫັນວ່າເຈີກັນສາມແຍກ ກໍເປັນແຍກເນາະ ບ່ອນທີ່ວ່າເຂົາແຍກກັນເນາະ ໄປເຈີໄປນະ ບັດກັບເຈີວ່າເນາະ. ໂອ້ ກໍວ່າບັກຂີ້ຂ້າແລ້ວ ຈັ່ງວ່ານັ້ນ ແບບຄົນລວຍມັກເວົ້າເນາະ ເປັນຫຍັງມຶງຄືໄດ້ທອງມາ ມຶງໄດ້ຢູ່ໃສ? ມັນກໍເວົ້າເນາະ ບໍ່ໄດ້ຢູ່ໃສນະ ຂ້ອຍຈວບຢູ່ພຸ້ນ ຢູ່ຖ້ຳພຸ້ນນະ. ແລ້ວຄົນລວຍກໍໄປບາດນີ້ ໄປ ຢາກໄດ້ເດ້ກໍໄປ. ເສັ້ນທາງທີ່ເຂົາເຈົ້າໄປ ຮູ້ບໍ່ວ່າມັນໄກສ່ຳໃດ? ເປັນມື້ສອງມື້ໃດເຂົາຍ່າງໄປນະ ແລ້ວຄົນລວຍເຂົາໄປ ໄປກໍເຈີ ເຈີແທ້ໆ ເຫັນຊັບສົມບັດເຕັມ ເຕັມແບບ ເຕັມຖ້ຳຫັ້ນນະ ແລ້ວຄົນລວຍນະກະເກັບ ເກັບໃສ່ເສື້ອ ເກັບໃສ່ສົ້ງ ບໍ່ຮູ້ວ່າຕົວເອງນະ ໄປສອງສາມມື້ ເຂົ້າຕົວເອງເອົາໄປແຄ່ 2-3 ໂລ ເຂົ້າມັນບໍ່ພໍ ບໍ່ມີເຂົ້າກິນນີ້ນະ ຈະຮູ້ວ່າບໍ່ມີເຂົ້າກິນ ເພາະໃນປ່າແລ້ວມັນບໍ່ມີໃຜຊ່ວຍເຫຼືອເຮົາໄດ້ເດ້ ມີແຕ່ເຮົາເອົາຕົວເອງລອດ. ມັນກໍເອົາຊັບສົມບັດມາເປເມືອ ເຈົ້າບໍ່ຮູ້ວ່າມື້ນັ້ນນະ ຄົນລວຍນະ ເອົາຊີວິດບໍ່ລອດ ເພາະຫຍັງ? ຮ່າງກາຍເຮົານະ ມັນບໍ່ພ້ອມ ມັນບໍ່ອຳນວຍຄວາມສະດວກ ເຈົ້າຮູ້ບໍ່? ໃຫ້ເຈົ້າຕີຄວາມໝາຍທີ່ຂ້ອຍເວົ້າໄປ ຄວາມຄິດຕ່າງຫາກ ຄວາມຢາກໄດ້ ຮ່າງກາຍຂອງເຮົານະ ມັນຕ້ອງການຫຍັງ? ໃນຕອນນັ້ນ ຮ່າງກາຍຂອງຄົນລວຍຄົນນັ້ນ ຢາກກິນເຂົ້າ ແຕ່ຍັງບໍ່ສົນໃຈຊີວິດຂອງຕົວເອງ ສົນໃຈແຕ່ຊັບສົມບັດ ສິ່ງທີ່ມີຄ່າ ສິ່ງມີລ້ຳຄ່າ ມະຫັດສະຈັນ ມະຫັດສະຈັນແບບ ຜົນສຸດທ້າຍກໍບໍ່ລອດ ຕາຍກາງທາງ. ເພາະຫຍັງ? ເພາະວ່າຫິວເຂົ້າ. ເຈົ້າບໍ່ ໃນຊີວິດຂອງຄົນເຮົາ ໃນເມື່ອບໍ່ມີເຂົ້າຈັກເມັດຕົກຢູ່ໃນທ້ອງ ຊີວິດເປັນແບບໃດ? ມີແຮງບໍ່? ຂ້ອຍວ່າມັນບໍ່ມີໃດ໋. ໃນເຊີງທີ່ຕຳນານດັອກເຕີເຂົາວິເຄາະວິໄຈແລ້ວ ຮ່າງກາຍຂອງຄົນເຮົາ ມັນຕ້ອງມີສອງຮູບແບບ ສອງຢ່າງທີ່ຢູ່ໃນຮ່າງກາຍນະ ນ້ຳກັບເຂົ້າ. ເຖິງວ່າເຈົ້າຈະມີເງິນຫຼາຍສ່ຳໃດກໍຢ່າ ໃນເມື່ອຮ່າງກາຍເຈົ້າບໍ່ພຽງພໍ ຄືຂາດນ້ຳຂາດເຂົ້າເນາະ ມັນກໍໄປບໍ່ໄດ້ ເງິນເຈົ້າຊື້ຫຍັງບໍ່ໄດ້. ອັນນັ້ນກໍສິ່ງທີ່ຂ້ອຍເຊີງຈະເວົ້າໃນປັດຈຸບັນນີ້ ຂ້ອຍຈະເວົ້າສູ່ອະດີດຂຶ້ນສູ່ປັດຈຸບັນ ເພາະຂ້ອຍຈະເວົ້າເລື່ອງກັບຕຳນານເນາະ. ໃນມື້ນັ້ນ ເສດຖີຄົນນັ້ນໄດ້ເສຍຊີວິດໄປ ເພາະຄວາມໂລບ ຄວາມຢາກມີ. ບໍ່ມີໃຜລອດ. ຄັນປຽບທຽບໃນສັງຄົມໃນມື້ນີ້ ຖ້າຄົນທີ່ເຂົາດັງແລ້ວ ເຂົາສ້າງຄວາມລາຍໄດ້ ເຂົາເອົາເງິນບູລະນະໄປຊ່ວຍເຫຼືອຜູ້ຄົນທີ່ດ້ອຍໂອກາດ ດ້ອຍການພັດທະນາ. ຂະໜາດບໍລິສັດເຂົາໃຫຍ່ໆແທ້ໆ ເຂົາຍັງບໍ່ມີການຊ່ວຍເຫຼືອ. ມີແຕ່ຄົນທີ່ດັງຈາກທີ່ເຮົາກຳລັງທຳໃນປັດຈຸບັນນີ້ ເຂົາຊ່ວຍເຫຼືອ. ເຖິງເຂົາໄດ້ເງິນຈາກໂຕນີ້ແຄ່ສ່ຳນີ້ ແຕ່ເຂົາບໍລິຈາກຫຼາຍກວ່ານີ້ ກໍຄືເຂົາດີໃຈ ເພາະສິ່ງທີ່ເຮົາເຮັດໃຫ້ກັບຜູ້ຄົນທີ່ເຂົ້າໃຈ ແລະ ຊື່ນຊົມ ດີ ຂ້ອຍຍອມຮັບວ່າດີທີ່ສຸດແລ້ວ ເປັນຕັນເປັນຕາເນາະ ໃນກັບສັງຄົມຂອງເຮົາ ມີການພັດທະນາ. ບາງຄົນລວຍ ລວຍໃຫ້ສ້າງລວຍ ບາງຄົນລວຍ ຢຽບຢ່ຳ ດູຖູກຄົນຈົນ ເພາະຄົນຈົນມັນບໍ່ມີທີ່ນອນປາຍເທົ້າ ກໍແມ່ນ. ຄັນເຈົ້າບໍ່ຊ່ວຍເຫຼືອ ເຮົາກໍບໍ່ຕ້ອງເວົ້າທີ່ຢູທູບຊຸມື້ນີ້ນະ ມັນປຽບທຽບຄືໃນເຊີງຂ້ອຍໄດ້ເວົ້າໃນອະດີດ ມັນເປັນໄປບໍ່ໄດ້ແລ້ວ ເປັນໄປບໍ່ໄດ້ແລ້ວ. ໃນເຊີງໃນພວກນີ້ ຂ້ອຍເວົ້າໃນເລື່ອງ ໄຄຕົວເລື່ອງໃນປີນັ້ນ ປີ 1960 ໃນຕອນນັ້ນ ແມ່ນມັນບໍ່ມີແທ້ໆ. ໃນຊຸມື້ນີ້ ເຈົ້າຮູ້ບໍ່ ຄົນເຮົາກັບປ່ຽນໄປໃຊ້ໃນຊີວິດດຶກດຳບັນໃນຕຳນານເນາະ. ເຈົ້າຮູ້ບໍ່ ໃນສະໄໝນີ້ ເຄື່ອງງາມໆ ດີໆ ເຕັມສະປີດ ເຂົາບໍ່ໃຊ້. ເຈົ້າບໍ່ ເຈົ້າເບິ່ງແໝ ເຈົ້າສັງເກດແໝ ເຂົາເຮັດຄືກັບອະດີດເລີຍນະ. ເຊິ່ງຂ້ອຍເວົ້ານະ ຄົນໃນຕຳນານ ຄົນທີ່ວ່າໄຄຕົວເລື່ອງນະ ຊົງຍາວໆ ເຂົາຍັງບໍ່ຢາກນຸ່ງເດ້ ເຂົາຕັດເດ້ ເຂົາຕັດ ເຂົາໂຊຂາ ໂຊ ໂຊນ້ອງສາວ ໂຊນ້ອງຊາຍເດ້. ຜູ້ຍິງນະ ຜູ້ໃດແຕງໂມໜ້ອຍໜຶ່ງກໍຢາກສວດ ຢາກນັ້ນໜຶ່ງກໍໃສ່ແຄ່ປິດຕາມັນຊື່ໄວ້ນະ. ໃຫ້ເຈົ້າເຂົ້າໃຈຄວາມໝາຍທີ່ຂ້ອຍເຊີງເດີ ໃຫ້ເຈົ້າຄິດ. ຕໍ່ໄປມັນເໜືອກວ່ານີ້. ເຈົ້າບໍ່ ສະໄໝນັ້ນນະ ເຂົາບໍ່ມີການອາຍ ການນັ້ນໆ ເພາະວ່າຊີວິດຕອນນັ້ນມັນບໍ່ມີແບບສິ່ງທີ່ທັນສະໄໝກວ່າຊຸມື້ນີ້. ໃນສະໄໝນັ້ນ ມີດພ້າບໍ່ມີແທ້ໆ ເຂົາໃສ່ໝາກຫີນ, ດັງໄຟກໍໄຟກໍບໍ່ມີ ເຂົາໃສ່ແຕ່ຄວາມນະ imagine ພາສາອັງກິດວ່າ imagine ເນາະ ເລື່ອງການຈິນຕະນາການ ເລື່ອງວິວັດການຕະນາການເນາະ ຂອງເຂົາໃນມື້ນັ້ນ. ທຸກຄົນເຂົ້າໃຈນະບໍ່? ບາງຄົນອາດຈະບໍ່ເຂົ້າໃຈ. ບາງຄົນໃນຍຸກນັ້ນ ເຂົາອາດເຂົ້າໃຈ ໃນໄວລຸ້ນສະໄໝນີ້ບໍ່ຄິດຄືຂ້ອຍ ບໍ່ຄິດ. ພາບທີ່ຂ້ອຍຄິດ ທີ່ຂ້ອຍເວົ້າ ມັນເປັນພາບທີ່ໃນຍຸກນັ້ນ ແຕ່ເຊິ່ງຂ້ອຍບໍ່ມີພາບບັນຍາຍໃຫ້ຟັງ. ຂ້ອຍຈະເວົ້າຫຍໍ້ໆ ເລື່ອງການສູ້ລົບ ເຈົ້າບໍ່ ການສູ້ລົບສະໄໝນັ້ນນະ ເລື່ອງເງິນເລື່ອງຄຳ ເຂົາເອົາໄປຊ່ອນໃນປ່າ ໄປຝັງໄວ້ໃນປ່າ ມັນເປັນປ່າດົງດິບ ເປັນປ່າສະຫງວນ. ເຊິ່ງວ່າເລື່ອງຜີມັນມີຈິງ ຕອນນັ້ນຜີສາງນາງໄມ້ ຜີກອງກ້ອຍມີ ເຄື່ອງບູຊາ ເຄື່ອງທີ່ວ່າມັນໃຊ້ຜົນຈິງ ມີໃນມື້ນັ້ນ. ເວລາເຮົາຝັນ ຖ້າເຈົ້າຂອງຄົນທີ່ຢາກໃຫ້ເຮົາເອົານະ ເຂົາຈະເຂົ້າໃນສິງລາວນະ ໃນຮ່າງລາວນະ ວ່າ ຂ້ອຍຝັງສົມບັດຂ້ອຍໄວ້ບ່ອນນີ້ ໃຫ້ເຈົ້າໄປເອົາເດີ ໃນຕອນນີ້ ໃນເວລານີ້ ໃນຊ່ວງນີ້ ເຈົ້າໄປ ບໍ່ໃຫ້ເຈີໃຜຈັກຄົນເດີ ໃຫ້ມີແຕ່ເຈົ້າຜູ້ດຽວ. ເຈີໄປເຈີແທ້ ເປັນເງິນເປັນຄຳໃນໄຮ່ແທ້ໆ. ແຕ່ກັບມາ ເຮົາຕ້ອງບູຊາຄາລະວະ ຕ້ອງໃຫ້ເຈົ້າດິນເຈົ້າບ່ອນ ເຈົ້າບ່ອນເຈົ້າທີ່ ທີ່ເຂົາປົກປັກຮັກສາເງິນຄຳຂອງເຈົ້ານະ. ແຕ່ເຮົາກໍຕ້ອງເຂົ້າໃຈ ທຸກຄົນເຮົາມັນບໍ່ຄືກັນ. ບາງຄົນໄດ້ແລ້ວກໍກິນປະລະເລີຍ ຈຶ່ງເກີດມີຜີເປດ ຜີປອບ. ບໍ່ແມ່ນຫຍັງດອກ ຜີປອບຜີເປດນັ້ນ ເກີດມາຈາກເງິນທີ່ເຮົານະເອົາມາໃຊ້ແລ້ວ ແລ້ວເຮົາບໍ່ໄປບູຊາ ໄປຄາລະວະ ໄປໃຫ້ເຂົາເຈົ້າກິນເຂົ້າກິນນ້ຳ ເຂົາຈະມາທວງເຮົາ ເຂົາມາຢູ່ໃນຕົວເຮົາ. ມີ ຂ້ອຍເຊື່ອໃນທັນຍານ ຂ້ອຍວິເຄາະ ຂ້ອຍຈິນຕະນາການມາໂດຍຕົງ ຕາມນັກວິທະຍາສາດຂອງພວກເຮົາເນາະ. ຂ້ອຍເຊິ່ງໄດ້ເປັນດັອກເຕີຊື່ໆ ແຕ່ຂ້ອຍຈະເຊິ່ງໄດ້ເວົ້າອະດີດຫຼາຍກວ່ານີ້ມັນບໍ່ໄດ້ ເພາະຂ້ອຍສາມາດບໍ່ພຽງພໍ. ຂ້ອຍຢາກເວົ້າອີກຢ່າງໜຶ່ງວ່າ ໃນປີນັ້ນ ເປັນຫຍັງຄົນເຮົາບໍ່ມີການພັດທະນາ? ເພາະໃນຕອນນັ້ນບໍ່ມີຄົນເກັ່ງ. ຄົນໃນສະໄໝນັ້ນເປັນຫຍັງມັນຄືບໍ່ລວຍ? ເພາະຄົນໃນສະໄໝນັ້ນເຂົາໃຊ້ແຕ່ຄວາມຄິດ ຢາກຢູ່ປ່າ ຢູ່ດອຍ ຢູ່ດົງ ແບບບໍ່ຢາກທີ່ຢາກຈະຢູ່ໃນເມືອງ ໃຊ້ຊີວິດທີ່ສະບາຍ. ເປັນຫຍັງເຂົາຄິດແລ້ວ ເຂົາວາງແຜນອະນາຄົດໄວ້ແລ້ວວ່າ ຢູ່ໃນເມືອງມັນຈະເປັນແບບໃດ ຢູ່ນອກມັນເປັນແບບໃດ. ບໍ່ຕ່າງກັບວ່າຕອນເຮົາຍັງໜຸ່ມຍັງໂສດ ເຮົາເວົ້າຫຍັງກໍໄດ້ ເຮັດຫຍັງກໍໄດ້. ເວລາເຮົາມີຄອບມີຄົວແລ້ວ ເຮົາຈະຄິດອີກມຸມໜຶ່ງ. ຕອນເຮົາໄວລຸ້ນນີ້ ຄືຂ້ອຍບໍ່ຢາກຢູ່ດອກບ້ານນອກນະ. ຂ້ອຍຢາກຢູ່ໃນເມືອງ ຢາກຢູ່ໃນກຸງເທບ ເຫັນສາວໆງາມໆ. ທີ່ຈິງແຄ່ພາບລວງຕາ ແຄ່ອາຫານຕາຊື່ ມັນເຮັດຫຍັງບໍ່ໄດ້. ເຖິງຈະເຮັດໄດ້ ມັນກໍແຄ່ການຮູ້ສຶກ ຄວາມຮູ້ສຶກຂອງຄົນເຮົາ ມັນເອົາໄປບໍ່ໄດ້. ຄືແບບເຂົາວ່າ ມັນບໍ່ເຈື່ອນຄືຕາພັງ ເຂົ້າໃຈບໍ່? ຕາພັງເຈື່ອນແລ້ວມັນໝົດ. ເວລານ້ຳເຈາະ ມັນເປັນຮ່ອງຂອງນ້ຳເນາະ ເວລານ້ຳເຈື່ອນມັນໄປໝົດເລີຍ. ໃຫ້ເປັນແບບນີ້ ໃນເມື່ອເຮົາເປັນຄົນຢູ່ແລ້ວ ມີຄວາມຮູ້ ມີຄວາມສາມາດ ມີພອນສະຫວັງ ມີພອນສະແຫວງ ຕ້ອງສ້າງຄົນເຮົາຂຶ້ນມາ ໃຫ້ໄປພ້ອມໆກັນ ໃຊ້ຊີວິດແບບມີຄວາມສຸກ. ຄອມເມັນທີ່ດີ ສ້າງບັນດານໃຈໃຫ້ແກ່ກັນແລະກັນ. ຈະເປັນຄົນລາວ ຫຼື ຄົນໄທ ຫຼື ຄົນຫຍັງກໍແລ້ວແຕ່ ຄົນຝຣັ່ງກໍແລ້ວແຕ່ ມັນເປັນຄົນຄືກັນ ເຈົ້າຮູ້ບໍ່? ຂ້ອຍຈະອະທິບາຍອີກສັ້ນໆເນາະ ໃນປີທີ່ວ່າ ກ່ອນຄົນເຮົາຈະເກີດມາເປັນຄົນ ເຈົ້າຮູ້ບໍ່ ໃນປີນັ້ນນະ? ແຕ່ຄຳນີ້ຂ້ອຍບໍ່ຢາກຈະເວົ້າອອກມາເນາະ ເອີ້ນວ່າໃນສະໄໝກ່ອນ ພໍ່ປູ່ ແມ່ຍ່າຕາຍາຍເນາະ ຂໍໂທດເດີ ຂ້ອຍຢາກເວົ້າໃຫ້ຟັງນະ ຂໍໂທດ ຂໍໂທດໄດ໋ ຄັນວ່າຜິດ. ເອີ້ນວ່າລ້າງໂລກແມ່ນບໍ່? ລ້າງໂລກຄືວ່າລົບລ້າງທຸກສິ່ງທຸກຢ່າງເມື່ອກ່ອນ. ໃນຕຳນານ ໃນຕຳນານ ເຂົາເວົ້ານະ ກ່ອນຈະລ້າງໂລກນະ ມັນຈະມີນ້ຳກັບໄຟໄປນຳກັນ ນ້ຳຈະໄປຊ້າຍ ໄຟຈະໄປໝູ່ຂວາ ເພາະໄຟມັນຈະແຮງ ໄຟມັນຈະແຮງ. ນ້ຳ ມັນມາແລ້ວເນາະ ນ້ຳມັນມາກ່ອນ ມາຖ້ວມໂລກມະນຸດຫັ້ນນະ ໄປໝົດ ສິ້ນຊາດໝົດ ແລ້ວໄຟມັນຄົງຈະໄດ້ຄ້າງເຫຼືອ ໄຟມັນໄປໄໝ້ ໄປເຜົາ ຍັງເຫຼືອອີກສອງພີ່ນ້ອງຍິງຊາຍ ເປັນພີ່ນ້ອງກັນແທ້ໆ ຍັງເຫຼືອທີ່ວ່າເຂົາສາມາດຂຶ້ນຕົ້ນມະເຂືອໄດ້ ໝາກເຜັດໄດ້ໃນສະໄໝນັ້ນ. ຂ້ອຍເວົ້າໃນເຊີງໃນຕຳນານເນາະ ຕຳນານ ໃຫ້ພວກເຈົ້າເຂົ້າໃຈວ່າຕຳນານ. ຊຶ່ງສອງຄົນນັ້ນລອດ ລອດຈາກໄພວິບັດ ທຸກຢ່າງມັນມີທີ່ມາທີ່ໄປ ມີທີ່ມາທີ່ໄປ ຖ້າເຊີງໃນປີນັ້ນ ຮູ້ບໍ່ ສອງພີ່ນ້ອງຫັ້ນນະ ໄປທົ່ວຈາກປະເທດ ຈາກແຂວງ ຈາກໂລກ ກັບມາຍັງບໍ່ເຫັນໃຜຈັກຄົນທີ່ຢູ່ໃນໂລກນັ້ນນະ ເຫັນແຄ່ສອງພີ່ນ້ອງ. ເຂົາກໍເລີຍໄປເລີຍເຈີນ້ຳເຕົ້າປຸ້ງ ນ້ຳເຕົ້າປຸ້ງ ເຫັນຄົນເປັນລ້ານ ເປັນແສນ ເປັນຕື້ຄົນຢູ່ໃນຫັ້ນ. ກໍຄິດວ່າໃນສະໄໝນັ້ນມັນເປັນຄວາມຈິງ. ອັນນີ້ເວົ້າເລື່ອງຕຳນານນະ ແຕ່ເລື່ອງວິໄຈຂອງເຮົາ ດຽວຂ້ອຍຈະເວົ້າໃຫ້ຟັງ. ໃນເລື່ອງຕຳນານເຂົາເວົ້າຊີ້ ສອງພີ່ນ້ອງກໍບໍ່ຮູ້ຈະເຮັດວ່າ ເພາະຄົນຍັງເປັນແບບອາຍຸຍັງນ້ອຍ ເຂົາບໍ່ສາມາດວ່າຈະຄິດ ຈະແຍກອອກວ່າໃຫ້ເປັນສ່ວນໃດ ໃຫ້ເປັນສ່ວນໃດ. ເຂົາໄດ້ຍິນຄົນໃນສະໄໝນັ້ນ ເຂົາກໍເລີຍແບບຢາກຈະຊ່ວຍ ຄືຄວາມຊ່ວຍເຫຼືອນະ ເຂົາຄິດ ຄວາມຄິດຂອງເຂົານະ ເຂົາກໍຫາວິທີການຊ່ວຍເຫຼືອຊີວິດຂອງຄົນເປັນພັນເປັນແສນຄົນຢູ່ໃນຫັ້ນ. ເຈົ້າເຮັດແນວໃດວະ? ເຂົາເຈົ້າວ່າຈະເອົາໝາກປຸມເປົ້ານະ ໝາກເຕົ້ານະ ໝາກເຕົ້າ ໝາກອະໄລນະໄມ້ນະ ໄປທຸບ ຢ້ານຄົນໃນຫັ້ນຕາຍ ເຂົາເສຍດາຍຊີວິດຂອງຄົນ ຈະເອົາໝາກຫີນທັບ ກໍຢ້ານຖືກຄົນຕາຍ. ເຂົາບໍ່ເຮັດ ເຂົາຫາວິທີການ ເຂົາຄິດເປັນ 3600 ວັນ ຮູ້ບໍ່ ສະຕະວັດ ຄັນເຈົ້າຮູ້ວ່າສະຕະວັດ ເຈົ້າອາດຈະຮູ້ໃນປີນັ້ນ. ເຊິ່ງເຂົາຫາວິທີການ ເຂົາເອົາ ເຂົາໄປຈີ່ເຫຼັກແສ້ ທີ່ເຂົາໄວ້ນະ ໃນຫິ້ງນະ ໃນຫິ້ງດຳໆນະ ແລ້ວເຂົາກໍແຍ່ເຂົ້າໄປ ເຂົາກໍຢ້ານຊິຖືກຄົນ ເຂົາກໍຄ່ອຍແຍ່ເຂົ້າໄປ ເຂົາກໍເວົ້າວ່າ ຂໍໂທດຫຼາຍໆເດີ ຜູ້ໃດທີ່ຢູ່ໃນຫັ້ນ ລຸງປ້າອາ ອ້າຍນ້ອງ ຂໍຫຼົບຫຼີກເດີ ຂ້ານ້ອຍຈະຂໍແຍ່ເຂົ້າໄປ ຊ່ວຍເຫຼືອພວກທ່ານຫຼາຍຊີວິດອອກມາ ພົ້ນໄດ້ເບິ່ງໂລກນຳກັນ ໂລກໃໝ່. ຢາກໃຫ້ທຸກຄົນໄດ້ໃຊ້ຊີວິດເປັນອິດສະຫຼະ. ແລ້ວສອງອ້າຍນ້ອງນັ້ນນະ ກະມີຄຳຖາມໃນ ຖາມໃນຄົນສະໄໝນັ້ນວ່າ ຖ້າພວກພີ່ພວກນ້ອງ ພວກອ້າຍພວກເອື້ອຍ ພວກຕາອ້າຍຍາຍ ພວກທ່ານຢູ່ໃນຫັ້ນ ເຈົ້າກ້າສັນຍາກັບຂ້ອຍໄດ້ບໍ່ວ່າ ຖ້າເຈົ້າເກີດເປັນຄົນແລ້ວ ເກີດຊົນຊັ້ນໃດກໍຢ່າ ເກີດສາສະໜາໃດກໍຢ່າ ຂໍພຽງແຕ່ຢ່າໄປດູຖູກ ຢ່າໄປຢຽດຢຽນ ຢ່າໄປວ່າຜູ້ໃດ. ຄົນເປັນຢ່າງໃດກໍຂໍໃຫ້ເປັນແບບນັ້ນ ເຊິ່ງເຮົາຊ່ວຍເຫຼືອເຊິ່ງກັນແລະກັນ. ໃນຂໍ້ນີ້ຫັ້ນ ເຂົາກໍຕອບວ່າ ເພາະເຂົາຢາກພົ້ນຈາກນ້ຳເຕົ້າຫັ້ນ ເພາະວ່າໃນຕຳນານມັນມີເທວະດາເນາະ ມີຈິງໆ ມີຈິງໆໃນຕຳນານ ຄືໃນສະແດງໃນເລື່ອງ. ທຸກໆເລື່ອງເຂົາຈະເອົາແບບຕຳນານມາເລົ່າ ທຸກໆເລື່ອງ ບໍ່ວ່າໜັງອະໄລກໍຢ່າ ໜັງມາຫຍັງກໍຢ່າ ທີ່ໃນບູຮານນະ ທີ່ເຂົາສ້າງຂຶ້ນມາ ມັນເປັນທີ່ຕຳນານໝົດ ທີ່ເຂົາເອົາມາເລົ່າ ມາບັນຍາຍໃຫ້ເປັນໜັງເລື່ອງໜຶ່ງ. ເຂົາໃຊ້ຄວາມຄິດເປັນປີສອງປີ ກ່ອນຈະເປັນໜັງເລື່ອງໜຶ່ງໄດ້. ແຕ່ຂ້ອຍເຍາະສັ້ນໆ ໃຫ້ເປັນໜັງເລື່ອງໜຶ່ງ ເປັນຄລິບເລື່ອງໜຶ່ງມາເລົ່າສູ່ຟັງ. ແລະຄົນໃນລ້ານຄົນໃນມື້ນັ້ນ ເຂົາກະນາບໄຫວ້ ສັນຍາວ່າເກີດມາຈະບໍ່ເປັນຄົນທີ່ໄປດູຖູກ ໄປບຽດບຽນຂອງຜູ້ອື່ນ, ຈະເປັນຄົນທີ່ສັດຊື່ບໍລິສຸດ. ຖ້າເຫັນໂລກຄັ້ງນີ້ ຈະຮັກຜູ້ຄົນທີ່ຢູ່ໃນໂລກນີ້ ເປັນໃຜກະຢ່າ ມາຈາກໃສກະຢ່າ. ເຫັນຄົນຕາບອດກະຈະຊ່ວຍເຫຼືອ, ເຫັນຄົນພິການກະຈະຊ່ວຍເຫຼືອ, ເຫັນຄົນດ້ອຍການພັດທະນາຈະຊ່ວຍເຫຼືອ. ໃນນັ້ນ ມື້ນີ້ສອງພີ່ນ້ອງຫັ້ນກ່າວໄປວ່າ ໂອເຄ ຂອບໃຈຫຼາຍເດີ ທີ່ພວກທ່ານເມດຕາ ຢາກຈະຂຶ້ນມາເບິ່ງໂລກອີກຄັ້ງ. ສອງອ້າຍນ້ອງກໍເລີຍບອກວ່າ ໂອເຄ ອ້າຍ ເຈາະເລີຍ. ສອງອ້າຍນ້ອງກໍເລີຍເຈາະເຂົ້າໄປ. ຮູ້ບໍ່ ໃນເຫຼັກສີນະ ເວລາເຮົາຈີ່ຖ່ານໄຟເນາະ ແຍກອອກໄປມັນຈະດຳເນາະ ດຳແລ້ວກໍຖອດອອກມາ. ຄົນໃນລ້ານຄົນນັ້ນ ເຊິ່ງແບ່ງອອກຈາກຊົນເຜົ່າເນາະ ມັນມີຊົນເຜົ່າລາວ ຊົນເຜົ່າລາວຢູ່ຫັ້ນ ແຕ່ມັນແບ່ງເປັນຊົນຊັ້ນວັນນະ ມັນມີລາວເທິງ ລາວລຸ່ມ ລາວສູງເນາະ ສະເພາະລາວນະ. ແລ້ວບໍ່ມີໃຜທີ່ຈະກ້າອອກມາ ເຂົາກໍເລີຍບອກວ່າ ຖ້າຜູ້ໃດອອກກ່ອນໃຫ້ເປັນອ້າຍ ໃຜອອກກາງເປັນຜູ້ຖັດໄປ ໃຜທີ່ອອກຫຼັງລ່າສຸດໃຫ້ເປັນລູກຫຼ້າ ໃນຄົນສະໄໝນັ້ນ. ແລ້ວຄົນຊົນເຜົ່າລາວເທິງນະ ຊົນເຜົ່າເຮົານີ້ນະ ແບບໃຈກ້າ ຢາກເອື້ອເຟື້ອເຜື່ອແຜ່ ເຊິ່ງໃນຄົນນັ້ນຈະບໍ່ຍອມຮັບໃນຕົວຂອງອ້າຍນະ ເຂົ້າໃຈບໍ່? ໃນມື້ນັ້ນ ອາສາສະໝັກກໍຄື ອ້າຍຈະອອກກ່ອນ ອ້າຍຈະເປັນຜູ້ແນວທາງ ຜູ້ແນວໜ້າ ປູທາງໃຫ້ພວກນ້ອງໝົດທຸກຄົນ. ຖ້າເຫັນແລ້ວເປັນຂ້າອອກມາແລ້ວ ຖ້າເຫັນເສືອ ກໍຂໍໃຫ້ເສືອກິນອ້າຍ ຢ່າໄປກິນນ້ອງ. ອ້າຍຈະຮັບພຽງຜູ້ດຽວທີ່ຢູ່ໃນນີ້. ໂອເຄ ເຂົາກໍວ່າ ໂອ້ ຈະບໍ່ລືມບຸນຄຸນທີ່ອ້າຍຍອມເສຍສະຫຼະ ເສຍສະຫຼະໃຫ້ແກ່ພວກນ້ອງໆ. ໃນມື້ນັ້ນ ອ້າຍນ້ອງລາວເທິງເຮົານະ ອອກໄປ ອອກໄປ ເອົາມືນົບອອກໄປນະ ເພາະວ່າທຸກຄົນ ເພາະມັນແຄບນະ ເອົາມືອອກໄປມັນບໍ່ໄດ້ ມັນຕ້ອງເອົາມືຍໍໄປທາງນີ້ ອອກໄປ ຮູບຮ່າງໜ້າຕາຈະດຳໝົດ ຖືກຂີ້ ໄມ້ສີນະ ດຳໆນະ ລອດເຂົ້າໄປ. ຖັດມາເຈີອ້າຍນ້ອງລາວສູງເຮົານະ ລອດອອກມາ ມັນຈະຂາວແດ່ ກະດຳແດ່ ຂາວພັດຂາວໂພດ. ຮູບຮ່າງໜ້າຕາກໍອາດຈະບໍ່ເພີເຟັກ ເພາະວ່າຂີ້ໄມ້ສີນະ ຍັງບໍ່ໝົດພໍ ເພາະວ່າອ້າຍນ້ອງລາວສູງອອກມາ ລອດອອກມາແລ້ວ ເພາະວ່າຂີ້ສີນະມັນໝົດແລ້ວນີ້ ຂາວຈ້ວນ. ມີອ້າຍນ້ອງຄົນລາວອອກມາ ເຫັນຕົວເອງຂາວ ຜ່ານໄປແລ້ວ ອອກມາຜ່ານໄປແລ້ວ ກໍມາດູຖູກວ່າ ໂອ້ ເຈົ້ານີ້ຄືອວຍຄືແທ້ ເຈົ້າໄປຢູ່ປ່າຢູ່ພູພຸ້ນ ເຈົ້າຢູ່ເທິງພຸ້ນ ເຈົ້າດຳກວ່າໝູ່ນະ ເປັນອ້າຍເຈົ້າຢູ່ເທິງ. ອ້າຍນ້ອງລາວສູງນະ ເຂົາບອກວ່າ ໃຫ້ຢູ່ກາງ ໃຫ້ຢູ່ປະມານປານກາງ ເປັນສູງໜ້ອຍໜຶ່ງ ບໍ່ແມ່ນເທິງໃດ ເທິງມັນເທິງກວ່າສູງໃດ. ແລະນ້ອງເປັນຄົນຂາວ ຄົນໄຮໂຊ ຄົນມີຖານະ ແບບງາມສວຍນະ ຢາກຢູ່ບ່ອນພຽງ ບ່ອນທີ່ວ່າ ບ່ອນຜູ້ຄົນເຂົ້າໄປມາຫາສູ່ ຜູ້ໃດກໍຢາກເບິ່ງ ຢາກໄປເບິ່ງ ຢາກໄປຊົມຄົນທີ່ງາມ ຄົນທີ່ເພີເຟັກ ລ່ຳລວຍເນາະ. ອ້າຍນ້ອງລາວເທິງນະ ກະບໍ່ເປັນຫຍັງ ເຂົາຄິດວ່າ ເຮົາເປັນຄົນແບບນີ້ເນາະ ບໍ່ມີອະນາຄົດ ຢູ່ປ່າຢູ່ພູດີແລ້ວ. ພໍເມຍງາມຄົນໜຶ່ງກັບໂຕໝາ ໝາມານໂຕໜຶ່ງ ປືນແມ່ນໆ ຢູ່ເທິງພຸ້ນ ຢູ່ພູຢູ່ຜານະ ແບບນັ້ນໄດ໋ ພໍຢູ່ໃນນັ້ນມັນສະຫງົບດີ ຈະບໍ່ໄດ້ໃຊ້ເງິນ ເຂົາຄິດແບບນັ້ນ. ສະເພາະອ້າຍນ້ອງນະ ມັນແບບແນວຄິດ ມັນບໍ່ເລ່ຫຼ່ຽມ ມັນບໍ່ຄິດທັນສະໄໝ ຄືອ້າຍນ້ອງລາວສູງກໍ ອ້າຍລາວຢູ່ເທິງ ແລ້ວນ້ອງຈະຢູ່ກາງອ້າຍ ເພາະວ່ານ້ອງເປັນອ້າຍ ນ້ອງຈະບໍ່ກ້າປີນຮົ້ວຂ້າມຮົ້ວອ້າຍ ນ້ອງນັບຖືເປັນອ້າຍ ໃນມື້ນັ້ນ. ແນ່ນອນຢູ່ແລ້ວ ໃນຕຸກໃນປັດຈຸບັນນີ້ ໃນປີຍອມຮັບ ຂ້ອຍຍອມຮັບວ່າໃນປີ 1970 ໃນປີນັ້ນແລ້ວ ເພາະວ່າຄົນລາວນະ ເຂົາ ຕອນນັ້ນ ໃນສະໄໝນັ້ນ ໃນເຊີງໃນສະໄໝນັ້ນນະ ຄົນລາວຈະຍັງບໍ່ຍອມຮັບໄດ້ວ່າ ອ້າຍນ້ອງລາວເທິງລາວສູງນະ ເປັນອ້າຍນ້ອງຂອງເຂົານະ ເປັນອ້າຍຂອງເຂົານະ ເພາະເຂົາຈະດູຖູກ ເປັນຂ້າ ເປັນອະໄລທຳໄມນະ ໃນເຊີງໃນຍຸກປີນັ້ນ ເຂົາບໍ່ຄິດຄຳນຶງເຖິງທີ່ຜູ້ທີ່ເປັນອ້າຍ ເຂົາເສຍສະຫຼະ ເສຍບົດບາດ ເສຍອານາຈັກໃຫ້ແກ່ນ້ອງ. ພາລະທີ່ທຸກຍາກລຳບາກແມ່ນອ້າຍເຂົາຮັບໝົດ. ລຸ້ນນ້ອງມີຄວາມດູຖູກນີ້ ມັນເປັນໄປບໍ່ໄດ້. ຢາກເຊີງໃຫ້ຜູ້ຄົນໄດ້ເຂົ້າໃຈວ່າ ເກີດເປັນຄົນແລ້ວ ຢ່າດູຖູກຄົນເນາະ. ແຕ່ໃນສະໄໝນີ້ ສາສະໜາທຸກສາສະໜາໄດ້ເຂົ້າມາກ້ອງກ່ຽວກັນ ເຊິ່ງກັນແລະກັນແລ້ວ. ແນວໃດແລ້ວ ໃນເລື່ອງນີ້ກໍຈົບໄປໂດຍດີ. ບາງຄົນອາດຈະເຂົ້າໃຈແດ່ ບໍ່ເຂົ້າໃຈແດ່. ຂ້ອຍກໍເມົາໜ້ອຍໜຶ່ງແລ້ວ ຂ້ອຍຈຶ່ງເວົ້າໄດ້ນະ. ຄັນຂ້ອຍເມົາ ຂ້ອຍເວົ້າບໍ່ໄດ້. ຢາກຮັກແພງ ບໍ່ວ່າຊົນຊາດໃດ ຊົນເຜົ່າໃດ ຈະເປັນຄົນໃດກໍຢ່າ ຮັກແພງກັນຄືກັນ. ບໍ່ຕ້ອງແຍກຊົນພັນວັນນະ ໃຫ້ຮັກກັນເດີ. ສະບາຍດີ ຝາກຕິດຕາມຄລິບຂ້ອຍເດີ. ຄລິບນີ້ມັນມີຄວາມເຊື່ອຖືມາກ. ຍິ້ມເລີຍ ຍິ້ມເລີຍ. ສະບີດາຍ ສະບາຍດີເນາະ ພໍ່ແມ່ພີ່ນ້ອງ ປ້ອງປັງປ້ອງປາຍເນາະ ສະບາຍດີໝົດທຸກຄົນບໍ່? Happy New Year ປີໃໝ່ຟ້າໃໝ່ ຂໍໃຫ້ທຸກທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ໄດ້ຂາຍບຸນນ້ອຍ ບໍ່ຂາຍບຸນວາສະໜາ ເພາະວ່າຟ້າລິຂິດໄດ້ກຳນົດແລ້ວ. ມື້ນີ້ຂ້ອຍຈະມາແນະນຳຕົວວ່າ ຂ້ອຍຊື່ ດຣ. ຈອນ ໂນເນມ ໃນຕຳນານເນາະ. ກໍຝາກກົດໄລກົດແຊ ຜູ້ໃດໄດ້ເຫັນຄລິບນີ້ແລ້ວກໍໃຫ້ຢູ່ດີມີແຮງ ໃຫ້ມີໂລກມີຊາບ ມີລາບມີໂຊກ. ກໍຄືແບບຄຳເວົ້າສັ້ນໆ ກໍຄືຄົນເຮົາເນາະ ປີ 2023 ນີ້ແລ້ວ ຜ່ານໄປແລ້ວ ຂໍໃຫ້ບັນດາທ່ານໝົດທຸກຄົນ ຈົ່ງຢູ່ດີມີແຮງ ປາສະຈາກໂລກໂຄວິດ-19 ທີ່ເຂົ້າມາໃນປະເທດເຮົາເນາະ. ເປັນຈັ່ງໃດກໍ ຜູ້ໃດທີ່ໄດ້ຮັບຊົມຄລິບນີ້ ກໍໃຫ້ທຸກຄົນກົດໄລ ກົດແຊ ຄອມເມັນໃຫ້ກັບຂ້າພະເຈົ້າແດ່ເດີ. ຄືຄລິບນີ້ກໍຢາກໃຫ້ທຸກຄົນລະມັດລະວັງເລື່ອງການໃຊ້ຊີວິດ ການເປັນຢູ່ເນາະ ຕ້ອງລະມັດລະວັງແທ້ໆ. ເປັນຈັ່ງໃດກໍຂອບໃຈເດ້ ຜູ້ໃດທີ່ໄດ້ເຂົ້າມາແລ້ວກໍໃຫ້ສະບາຍດີເດີ ສະບາຍດີໝົດທຸກຄົນ. ຂ້ອຍກະສະບາຍດີຄືກັນເນາະ ກະດີໃຈນະ ດີໃຈທີ່ວ່າໄດ້ ໄດ້ສ້າງຄລິບມາ ກະຄົນຈະເບິ່ງບໍ່ເບິ່ງກະບໍ່ເປັນຫຍັງເນາະ ຂ້ອຍກະບໍ່ໄດ້ຊີຣຽສ ກະຄົນລາວດຽວກັນເນາະ ກະຮັກແພງກັນເນາະ ຢູ່ໃສຈະໄດ້ກະເພື່ອປ້ອງກັນສັກສາເສຍເວລາ. ມາມື້ນີ້ກະ ກະດີໃຈ ດີໃຈຫຼາຍທີ່ສຸດ ບໍ່ໄດ້ເປັນເສດຖອກເສດຖີ ແຕ່ວ່າເງິນໃນກະເປົານີ້ ແຕ່ວ່າມັນກະບໍ່ຂາດຈັກເທື່ອເນາະ. ໂອ້ຍ ເປັນໃດເນາະ ຕອນນີ້ເນາະ ຜູ້ໃດກະຢູ່ໃສຈະໄດ້ເນາະ ກິນເຂົ້າແລ້ວບໍ່ ອາບນ້ຳແລ້ວບໍ່? ຊ່ວງນີ້ກະໜາວແຮງໆເນາະ ໜາວອີ່ຫຼີ ໜາວຈົນວ່າຂ້ອຍບໍ່ຢາກຈະອາບນ້ຳເລີຍ ເພາະວ່າແຕ່ລະມື້ຂ້ອຍກະບໍ່ອາບນ້ຳຄືເກົ່າ. ໜາວອີ່ຫຼີ ເພາະວ່າມັນໜາວເດ້ ວ່າໃຜໄປອາບໜາວເນາະ ໜາວມີໃຜອາບນ້ຳດອກ ມີແຕ່ດັງໄຟແລ້ວຟິງໄຟນັ້ນ ໂອ້ ມັນບໍ່ໄດ້ ດຽວຂາມັນຊິແຕກ ບໍ່ແມ່ນປີ້ງກົບປີ້ງຂຽດນະ ມັນບໍ່ໄດ້ ບໍ່ໄດ້ ບໍ່ໄດ້ ຄົນເຮົາກໍຕ້ອງຮັກສາເດີ ດຽວສະໝອງມັນຈະເປັນເອັກສະເຣເນາະ ບໍ່ດີແທ້ໆເນາະ ເລື່ອງການອາບນ້ຳ. ນີ້ກໍຄືຄຳແນະນຳຈາກ ດຣ. ຈອນ ໂນເນມ ໃນຕຳນານເນາະ ກໍຄືລະມັດລະວັງແທ້ໆ ຄັນຈະອາບນ້ຳ ຄັນມັນເຢັນຫຼາຍກໍບໍ່ຕ້ອງອາບ ເພາະວ່າຫຍັງ ເພາະນ້ຳມັນກໍມີແບບຈານເຈືອປົນຂອງມັນນະ ແບບນັ້ນແຫຼະ ຈະເວົ້າແບບນັ້ນກໍແບບນັ້ນແຫຼະ ແບບນີ້ແຫຼະ ກຳນີ້ ໂອ້ຍ ຂ້ອຍກໍເມື່ອຍເດ້ ເມື່ອຍກັບຊີວິດເດ້ ເມື່ອຍວ່າຕົວເອງເມື່ອໃດຈະລວຍເນາະ ບັດລວຍແລ້ວເປັນໃດ ຢາກໄປບໍລິຈາກຜູ້ຄົນທີ່ດ້ອຍການພັດທະນານະ ທີ່ຊົນນະບົດ ຄົນໃດທີ່ຍັງບໍ່ມີການຮຽນ ຢາກຮຽນແຕ່ວ່າບໍ່ມີເງິນ ຂ້ອຍວ່າຖ້າມື້ໜຶ່ງຖ້າຂ້ອຍລວຍແລ້ວ ຂ້ອຍກໍຈະວ່າໄປຊ່ວຍເຫຼືອເນາະ ຜູ້ຄົນທີ່ຢູ່ດອຍ ຢູ່ທີ່ສູງນະ ຜູ້ໃດຢູ່ໄກ ຢູ່ໄກເນາະ ກະສ່ຳນີ້ແຫຼະ ຂອບໃຈ ຫຼຽວໄປເບິ່ງຜົນງານຂອງຂ້ອຍເນາະ ບໍ່ແມ່ນແຕ່ຂ້ອຍເວົ້າເລື່ອງນີ້ ຂ້ອຍມີຫຼາຍໆຜົນງານ ແຕ່ວ່າຄົນອື່ນຍັງອາດຈະບໍ່ມອງເຫັນຜົນງານຂອງຂ້ອຍ ແຕ່ຂ້ອຍກໍດີໃຈ ຜູ້ໃດທີ່ເຂົ້າມາ ຢ່າລືມກົດໄລກົດແຊ ຕິດຕາມຂ້ອຍເດີ ຄື ດຣ. ຈອນ ໂນເນມ ໃນຕຳນານ ທີ່ມາທີ່ໄປຂອງຕຳນານກໍຄືວ່າ ໃນມື້ນັ້ນຂ້ອຍເຮັດວຽກ ມີຫົວໜ້າຂອງຂ້ອຍ ລາວຄືແບບເຮັດຊານ້ຳໝາກກ້ຽງເນາະ ເຮັດຊານ້ຳໝາກກ້ຽງ ພໍລາວເອົາອັນນ່າ ສີສະເປເນາະ ສີທອງ ໄປພົ່ນຊາໝາກກ້ຽງນະ ຂ້ອຍເຫັນແລ້ວເບິ່ງວ່າສີສັນມັນຄືແບບດູດີ ແບບອະລັງການ ແບບ ຄືແບບມັນເປັນຄລາສສິກ ຄລາສສິກ ແບບຫຼູຫຼານະ ຜູ້ໃດໃສ່ທອງໃສ່ຄຳກໍແບບຄົນລວຍອະໄລທຳໄມນະ ທີ່ຈິງມັນກໍບໍ່ໄດ້ແມ່ນເນາະ ມັນອາດຈະເປັນຄົນທີ່ວ່າ ຈະໃຊ້ຄຳວ່າອວດກໍແມ່ນ ຫຼືວ່າໃຊ້ຄົນຢາກປະດັບໃນຮ່າງກາຍເຮົາ ມັນກໍແມ່ນ ບໍ່ແມ່ນຄຳວ່າອວດດອກ ຜູ້ໃດທີ່ໃສ່ເງິນໃສ່ຄຳມັນກໍແບບນັ້ນນີ້ນະ ບໍ່ແມ່ນດອກ ບໍ່ແມ່ນວ່າລວຍດອກ ບາງຄົນຢາກໃສ່ຄວາມໃຫ້ຕົວເອງແບບດູດີຂຶ້ນ ມັນເປັນແບບນັ້ນ ມັນບໍ່ແມ່ນວ່າເລື່ອງແນວນັ້ນແນວນີ້ວ່ານະ. ໃນມື້ນັ້ນຂ້ອຍກໍເອົາ ຂ້ອຍລັກສະເປຫົວໜ້າຂ້ອຍນະໄປສີດນະ ຂ້ອຍຊື້ນີ້ນະ ອັນນີ້ນະກໍປະມານ 700,000 ໂດລາສະຫະລັດອາເມລິກາເນາະ ເຊັດນີ້ນະຊື້ຈາກອາເມລິການະ ແຕ່ວ່າປະເທດມັນເປັນປະເທດຈີນ ມັນເປັນ ແຕ່ວ່າມັນເປັນຫົວເມືອງຂຶ້ນຂອງຝຣັ່ງພຸ້ນນະ ເອີຍ ເບິ່ງໂຕນີ້ນີ້ ຈະເບິ່ງນີ້ ເບິ່ງໂລດ ກາຂອງມັນ ເສັ້ນນ້ອຍໆນະ 7 ຕື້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 ຢູໂຣບ ອັນພວກນີ້ນະ ບໍ່ໃຫ້ເວົ້ານະ ໝົດທັງໝົດນີ້ນະ ເປັນໂດສ ເປັນຕື້ ຕື້ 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 ແບບນັບບໍ່ລອດນະ ແບບຄົນມັນຢາກຈະໃສ່ນີ້ນະ ແຕ່ວ່າຂ້ອຍກໍເຈັບຄໍນະ ຂ້ອຍໃສ່ຫຼາຍກໍເຈັບຄໍນະ. ທີ່ມາຂອງຕຳນານຄືແບບນີ້ ກໍວ່າຂ້ອຍສີດເລີຍ ຂ້ອຍຢາກໄດ້ ຂ້ອຍສີດ ຄົນຈະວ່າຂ້ອຍເປັນບ້າບໍ່ເຕັມບໍ່ ມັນເປັນຄລາສສິກ ມັນເປັນຄອນເທັນ ຄືຄົນເຮົາຢາກລວຍ ຂ້ອຍກໍບອກຕົວເອງສະເໝີວ່າ ຂ້ອຍຈະບໍ່ບອກວ່າຂ້ອຍທຸກ ຂ້ອຍຈົນ ຂ້ອຍບອກໃນໃຈຂ້ອຍວ່າ ຂ້ອຍລວຍ ຂ້ອຍລວຍ ຂ້ອຍເວົ້າແຕ່ຄວາມນີ້ ເພາະວ່າຊີວິດຂອງຄົນເຮົານະ ເກີດມາກໍຕ້ອງຢາກລວຍແນ່ນອນແມ່ນບໍ່? ໃຜໆກໍຢາກລວຍ ບໍ່ມີໃຜດອກເກີດມາແລ້ວຢາກເປັນຄົນຈົນຄົນທຸກ. ໃນເມື່ອເຮົາລວຍແລ້ວ ເຮົາກໍຢາກແບ່ງປັນ ຢາກຊ່ວຍເຫຼືອຜູ້ຄົນທີ່ດ້ອຍກວ່າເຮົາ. ສຳລັບໃນຂ້ອຍຄິດ ອີກ 5 ປີຂ້າງໜ້າ ຖ້າຂ້ອຍລວຍ ຂ້ອຍກໍຢາກໄປຊ່ວຍເຫຼືອເດັກທີ່ດ້ອຍໂອກາດ ດ້ອຍການພັດທະນາ. ພໍໄດ້ເຮັດຄລິບນີ້ແລ້ວ ກໍຢາກໃຫ້ຄອມເມັນແດ່ວ່າ ຢາກໃຫ້ຂ້ອຍເປັນໃດ ກໍໃຫ້ກຳລັງໃຈຂ້ອຍແດ່. ຂ້ອຍບໍ່ແມ່ນລູກຄົນລວຍ ຂ້ອຍເປັນລູກຊາວໄຮ່ຊາວນາ. ພໍ່ຂ້ອຍພຸ້ນໄປນອນປ່ານອນສະໜາມພຸ້ນນະ ລ້ຽງແບ້ ລ້ຽງງົວລ້ຽງຄວາຍ ບໍ່ໄດ້ຢູ່ບ້ານ ຢູ່ສະໜາມນະ. ເຈົ້າຮູ້ບໍ່ ສະໜາມ ຄືເປັນສວນເປັນຟາມ ພາສາອັງກິດວ່າຟາມເນາະ. ຢູ່ປ່າມັນຈະບໍ່ມີໄຟເນາະ ເຮົາຈະໄຕ້ອັນນະ ກອງຕຽງ ຫຼືວ່າອີກພາສາໜຶ່ງກໍວ່າກອງໄຕ້ເນາະ ທີ່ເຮົາໃສ່ນ້ຳມັນ ມັນຈະມີຟອຍນະ ສາຍຟອຍນະ ເອົານ້ຳມັນກະສວນໃສ່. ເຮົາຈະດັງໄຟເປັນແບບນັ້ນ ຂອງຄົນເຮົານະ ຊີວິດຂອງເຮົານະ ມັນທຸກອີ່ຫຼີ. ແຕ່ນີ້ຂ້ອຍຄິດວ່າ ຂ້ອຍກໍຢາກເປັນເສດຖີໃນຕຳນານ ເສດຖີແບບປະຈຳຕະກູນນະ ແບບຢາກໃຫ້ຂ້ອຍເປັນຄົນບໍ່ທຳມະດານະ ແຕ່ວ່າມັນເຮັດບໍ່ໄດ້. ມັນເຮັດແບບແຄ່ວ່າຄວາມຝັນ ເວລາຂ້ອຍນອນບໍ່ໄດ້ ຂ້ອຍຝັນຕະຫຼອດວ່າ ຕົວເອງລວຍ ສຸດທ້າຍກໍຄົນທຸກຄືເກົ່າ. ແຕ່ຂ້ອຍບໍ່ໄດ້ບອກ ບໍ່ໄດ້ເຜີຍແຜ່ວ່າຂ້ອຍທຸກ ຂ້ອຍເຜີຍແຜ່ວ່າຂ້ອຍລວຍ. ຈຸດປະສົງຂອງຄົນເຮົາ ເຫັນບໍ່ ຄົນລວຍເຂົາບໍ່ອວດວ່າລວຍ ມັນຈະມີແຕ່ຄົນຈົນທີ່ອວດລວຍ. ເພາະສະນັ້ນ ຝາກແດ່ເດີ ເຂົ້າໄປເບິ່ງວິທີການຂອງຂ້ອຍ ທີ່ມາຂອງຂ້ອຍເປັນແນວໃດ ໄປເບິ່ງກັນເລີຍ. ສະບີດາຍ ສະບາຍດີເນາະ ພໍ່ແມ່ພີ່ນ້ອງ ປ້ອງປັງປ້ອງປາຍເນາະ ສະບາຍດີເບິດທຸກຄົນບໍ່? Happy New Year ປີໃໝ່ຟ້າໃໝ່ ຂໍໃຫ້ທຸກທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ໄດ້ຂາຍບຸນນ້ອຍ ບໍ່ຂາຍບຸນວາສະໜາ ເພາະວ່າຟ້າລິຂິດໄດ້ກຳນົດແລ້ວ. ມື້ນີ້ຂ້ອຍຈະມາແນະນຳຕົວວ່າ ຂ້ອຍຊື່ ດຣ. ຈອນ ໂນເນມ ໃນຕຳນານເນາະ. ກໍຝາກກົດໄລກົດແຊ ໃຜໄດ້ເຫັນຄລິບນີ້ແລ້ວກໍໃຫ້ຢູ່ດີມີແຮງ ໃຫ້ມີໂລກມີຊາບ ມີລາບມີໂຊກ. ກໍຄືແບບຄຳເວົ້າສັ້ນໆ ກໍຄືຄົນເຮົາເນາະ ປີ 2023 ນີ້ແລ້ວ ຜ່ານໄປແລ້ວ ຂໍໃຫ້ບັນດາທ່ານໝົດທຸກຄົນ ຈົ່ງຢູ່ດີມີແຮງ ປາສະຈາກໂລກໂຄວິດ-19 ທີ່ເຂົ້າມາໃນປະເທດເຮົາເນາະ. ເປັນຈັ່ງໃດກໍ ຜູ້ໃດທີ່ໄດ້ຮັບຊົມຄລິບນີ້ ກໍໃຫ້ທຸກຄົນກົດໄລ ກົດແຊ ຄອມເມັນໃຫ້ກັບຂ້າພະເຈົ້າແດ່ເດີ. ຄືຄລິບນີ້ກໍຢາກໃຫ້ທຸກຄົນລະມັດລະວັງເລື່ອງການໃຊ້ຊີວິດ ການເປັນຢູ່ເນາະ ຕ້ອງລະມັດລະວັງແທ້ໆ. ເປັນຈັ່ງໃດກໍຂອບໃຈເດ້ ຜູ້ໃດທີ່ໄດ້ເຂົ້າມາແລ້ວກໍໃຫ້ສະບາຍດີເດີ ສະບາຍດີໝົດທຸກຄົນ. ຂ້ອຍກະສະບາຍດີຄືກັນເນາະ ກະດີໃຈໄດ໋ ດີໃຈທີ່ວ່າໄດ້ສ້າງຄລິບມາ ກະຄົນຈະເບິ່ງບໍ່ເບິ່ງກະບໍ່ເປັນຫຍັງເນາະ ຂ້ອຍກະບໍ່ໄດ້ຊີຣຽສ ກະຄົນລາວດຽວກັນເນາະ ກະຮັກແພງກັນເນາະ ຢູ່ໃສຈະໄດ້ກະເພື່ອເປັນການສັກສາຊີວິລາ. ມາມື້ນີ້ກະດີໃຈ ດີໃຈຫຼາຍທີ່ສຸດ ບໍ່ໄດ້ເປັນເສດຖອກເສດຖີ ແຕ່ວ່າເງິນໃນກະເປົານີ້ ແຕ່ວ່າມັນກະບໍ່ຂາດຈັກເທື່ອເນາະ. ເປັນຈັ່ງໃດເນາະ ຕອນນີ້ເນາະ ຜູ້ໃດກະຢູ່ໃສຈະໄດ້ເນາະ ກິນເຂົ້າແລ້ວບໍ່ ອາບນ້ຳແລ້ວບໍ່? ຊ່ວງນີ້ກະໜາວແຮງໆເນາະ ໜາວອີ່ຫຼີ ໜາວຈົນວ່າຂ້ອຍບໍ່ຢາກຈະອາບນ້ຳເລີຍ ເພາະວ່າແຕ່ລະມື້ຂ້ອຍກໍບໍ່ອາບນ້ຳຄືເກົ່າ. ໜາວອີ່ຫຼີ ເພາະວ່າມັນໜາວນະ ວ່າໃຜໄປອາບນ້ຳເນາະ ໜາວບໍ່ມີໃຜອາບນ້ຳດອກ ມີແຕ່ດັງໄຟແລ້ວຟິງໄຟນັ້ນ ໂອ້ ມັນບໍ່ໄດ້ ດຽວຂາມັນຊິແຕກ ບໍ່ແມ່ນປີ້ງກົບປີ້ງຂຽດນະ ມັນບໍ່ໄດ້ ບໍ່ໄດ້ ບໍ່ໄດ້ ຄົນເຮົາກໍຕ້ອງຮັກສາເດີ ດຽວສະໝອງມັນຈະເປັນເອັກສະເຣເນາະ ບໍ່ດີແທ້ໆເນາະ ເລື່ອງການອາບນ້ຳ. ນີ້ກໍຄືຄຳແນະນຳຈາກ ດຣ. ຈອນ ໂນເນມ ໃນຕຳນານເນາະ. ກໍຄືລະມັດລະວັງແທ້ໆ ຄັນຈະອາບນ້ຳ ຄັນມັນເຢັນຫຼາຍກໍບໍ່ຕ້ອງອາບ ເພາະວ່າຫຍັງ ເພາະນ້ຳມັນກໍມີແບບ ຈານເຈືອປົນຂອງມັນນະ ແບບນັ້ນແຫຼະ ຈະເວົ້າແບບນັ້ນກໍແບບນັ້ນແຫຼະ ແບບນີ້ແຫຼະ ກຳນີ້ ໂອ້ຍ ຂ້ອຍກໍເມື່ອຍເດ້ ເມື່ອຍກັບຊີວິດເດ້ ເມື່ອຍວ່າຕົວເອງເມື່ອໃດຈະລວຍເນາະ ບັດລວຍແລ້ວເປັນໃດ ຢາກໄປບໍລິຈາກຜູ້ຄົນທີ່ດ້ອຍການພັດທະນານະ ທີ່ຊົນນະບົດ ຄົນໃດທີ່ຍັງບໍ່ມີການຮຽນ ຢາກຮຽນແຕ່ວ່າບໍ່ມີເງິນ ຂ້ອຍວ່າຖ້າມື້ໜຶ່ງຖ້າຂ້ອຍລວຍແລ້ວ ຂ້ອຍກໍຈະວ່າໄປຊ່ວຍເຫຼືອເນາະ ຜູ້ຄົນທີ່ຢູ່ດອຍ ຢູ່ທີ່ສູງນະ ຜູ້ໃດຢູ່ໄກ ຢູ່ໄກເນາະ ກະສ່ຳນີ້ແຫຼະ ຂອບໃຈ ຫຼຽວໄປເບິ່ງຜົນງານຂອງຂ້ອຍເນາະ ບໍ່ແມ່ນແຕ່ຂ້ອຍເວົ້າເລື່ອງນີ້ ຂ້ອຍມີຫຼາຍໆຜົນງານ ແຕ່ວ່າຄົນອື່ນຍັງອາດຈະບໍ່ມອງເຫັນຜົນງານຂອງຂ້ອຍ ແຕ່ຂ້ອຍກໍດີໃຈ ຜູ້ໃດທີ່ເຂົ້າມາ ຢ່າລືມກົດໄລກົດແຊ ຕິດຕາມຂ້ອຍເດີ ຄືດຣ. ຈອນ ໂນເນມໃນຕຳນານ ທີ່ມາທີ່ໄປຂອງຕຳນານກໍຄືວ່າ ໃນມື້ນັ້ນຂ້ອຍເຮັດວຽກ ມີຫົວໜ້າຂອງຂ້ອຍ ລາວຄືແບບເຮັດຊານ້ຳໝາກກ້ຽງເນາະ ເຮັດຊານ້ຳໝາກກ້ຽງ ພໍລາວເອົາອັນນ່າ ສີສະເປເນາະ ສີທອງ ໄປພົ່ນຊາໝາກກ້ຽງນະ ຂ້ອຍເຫັນແລ້ວເບິ່ງວ່າສີສັນມັນຄືແບບດູດີ ແບບອະລັງການ ແບບ ຄືແບບມັນເປັນຄລາສສິກ ຄລາສສິກ ແບບຫຼູຫຼານະ ຜູ້ໃດໃສ່ທອງໃສ່ຄຳກໍແບບຄົນລວຍອະໄລປະມານນັ້ນ ຈິງໆມັນກໍບໍ່ໄດ້ແມ່ນເນາະ ມັນອາດຈະເປັນຄົນທີ່ວ່າ ຈະໃຊ້ຄຳວ່າອວດກໍແມ່ນ ຫຼືວ່າໃຊ້ຄົນແບບຢາກປະດັບໃນຮ່າງກາຍເຮົາ ມັນກໍແມ່ນ ບໍ່ແມ່ນຄຳວ່າອວດດອກ ຜູ້ໃດທີ່ໃຊ້ເງິນໃຊ້ຄຳກໍແບບນັ້ນນີ້ນະ ບໍ່ແມ່ນດອກ ບໍ່ແມ່ນວ່າລວຍດອກ ບາງຄົນຢາກໃສ່ຄວາມໃຫ້ຕົວເອງແບບດູດີຂຶ້ນ ມັນເປັນແບບນັ້ນ ມັນບໍ່ແມ່ນວ່າເລື່ອງແນວນັ້ນແນວນີ້ວ່ານະ ໃນມື້ນັ້ນຂ້ອຍກໍເອົາ ຂ້ອຍລັກສະເປຫົວໜ້າຂ້ອຍນະໄປສີດນະ ຂ້ອຍຊື້ນີ້ນະ ອັນນີ້ນະກໍປະມານ 700,000 ໂດລາສະຫະລັດອາເມລິກາເນາະ ເຊັດນີ້ນະຊື້ຈາກອາເມລິການະ ແຕ່ວ່າປະເທດມັນຈະເປັນປະເທດຈີນ ແຕ່ວ່າມັນຈະເປັນຫົວເມືອງຂຶ້ນຂອງຝຣັ່ງພຸ້ນນະ ເອີຍ ເບິ່ງຕົວນີ້ນີ້ ຈະເບິ່ງນີ້ ເບິ່ງໂລດ ກາຂອງມັນ ເສັ້ນນ້ອຍໆນີ້ນະ 7 ຕື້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 ຢູໂຣ ອັນພວກນີ້ນະ ບໍ່ໃຫ້ເວົ້ານະ ໝົດທັງໝົດນີ້ນະ ເປັນໂດສ ເປັນຕື້ ຕື້ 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 ແບບນັບບໍ່ລອດນະ ແບບຄົນມັນຢາກຈະໃສ່ອັນນີ້ນະ ແຕ່ຂ້ອຍກໍເຈັບຄໍນະ ຂ້ອຍໃສ່ຫຼາຍກໍເຈັບຄໍນະ ທີ່ມາຂອງຕຳນານຄືແບບນີ້ ກໍວ່າຂ້ອຍສີດເລີຍ ຂ້ອຍຢາກໄດ້ ຂ້ອຍສີດ ຄົນຈະວ່າຂ້ອຍເປັນບ້າບໍ່ເຕັມບໍ່ ມັນເປັນຄລາສສິກ ມັນເປັນຄອນເທັນ ຄືຄົນເຮົາຢາກລວຍ ຂ້ອຍກໍບອກຕົວເອງສະເໝີວ່າ ຂ້ອຍຈະບໍ່ບອກວ່າຂ້ອຍທຸກ ຂ້ອຍຈົນ ຂ້ອຍບອກໃນໃຈຂ້ອຍວ່າ ຂ້ອຍລວຍ ຂ້ອຍລວຍ ຂ້ອຍເວົ້າແຕ່ຄຳນີ້ ເພາະວ່າຊີວິດຂອງຄົນເຮົານະ ເກີດມາກໍຕ້ອງຢາກລວຍແນ່ນອນແມ່ນບໍ່? ໃຜໆກໍຢາກລວຍ ບໍ່ມີໃຜດອກເກີດມາແລ້ວຢາກເປັນຄົນຈົນ ຄົນທຸກ ໃນເມື່ອເຮົາລວຍແລ້ວ ເຮົາກໍຢາກແບ່ງປັນ ຢາກຊ່ວຍເຫຼືອຜູ້ຄົນທີ່ດ້ອຍກວ່າເຮົາ. ສຳລັບນະ ຂ້ອຍຄິດ ອີກ 5 ປີຂ້າງໜ້າ ຖ້າຂ້ອຍລວຍ ຂ້ອຍກໍຢາກໄປຊ່ວຍເຫຼືອເດັກທີ່ດ້ອຍໂອກາດ ດ້ອຍການພັດທະນາ. ພໍໄດ້ເຫັນຄລິບນີ້ແລ້ວ ກໍຢາກໃຫ້ຄອມເມັນແດ່ວ່າ ຢາກໃຫ້ຂ້ອຍເປັນໃດ ກໍໃຫ້ກຳລັງໃຈຂ້ອຍແດ່. ຂ້ອຍບໍ່ແມ່ນລູກຄົນລວຍ ຂ້ອຍເປັນລູກຊາວໄຮ່ຊາວນາ. ພໍ່ຂ້ອຍພຸ້ນໄປນອນປ່ານອນສະໜາມພຸ້ນນະ ລ້ຽງແບ້ ລ້ຽງງົວລ້ຽງຄວາຍ ບໍ່ໄດ້ຢູ່ບ້ານ ຢູ່ສະໜາມນະ. ເຈົ້າຮູ້ບໍ່ ສະໜາມ ຄືເປັນສວນເປັນຟາມ ພາສາອັງກິດວ່າຟາມເນາະ. ຢູ່ປ່າມັນຈະບໍ່ມີໄຟເນາະ ເຮົາຈະໄຕ້ອັນນະ ກອງຕຽງ ຄືວ່າອີກພາສາໜຶ່ງກໍວ່າກອງໄຕ້ເນາະ ທີ່ເຮົາໃສ່ນ້ຳມັນ ມັນຈະມີຟອຍນະ ສາຍຟອຍນະ ເອົານ້ຳມັນກະສວນໃສ່ ເຮົາຈະດັງໄຟເປັນແບບນັ້ນ ຂອງຄົນເຮົານະ ຊີວິດຂອງເຮົານະ ມັນທຸກອີ່ຫຼີ. ແຕ່ນີ້ຂ້ອຍຄິດວ່າ ຂ້ອຍກໍຢາກເປັນເສດຖີໃນຕຳນານ ເສດຖີແບບປະຈຳຕະກູນນະ ແບບຢາກໃຫ້ຂ້ອຍເປັນຄົນບໍ່ທຳມະດານະ ແຕ່ວ່າມັນເຮັດບໍ່ໄດ້. ມັນເຮັດແບບແຄ່ວ່າຄວາມຝັນ ເວລາຂ້ອຍນອນບໍ່ໄດ້ ຂ້ອຍຝັນຕະຫຼອດວ່າຕົວເອງລວຍ ສຸດທ້າຍກໍຄົນທຸກຄືເກົ່າ. ແຕ່ຂ້ອຍບໍ່ໄດ້ບອກ ບໍ່ໄດ້ເຜີຍແຜ່ວ່າຂ້ອຍທຸກ ຂ້ອຍເຜີຍແຜ່ວ່າຂ້ອຍລວຍ. ຈຸດປະສົງຂອງຄົນເຮົາ ເຫັນບໍ່ ຄົນລວຍເຂົາບໍ່ອວດວ່າລວຍ ມັນຈະມີແຕ່ຄົນຈົນທີ່ອວດລວຍ. ເພາະສະນັ້ນ ຝາກແດ່ເດີ ເຂົ້າໄປເບິ່ງວິທີການຂອງຂ້ອຍ ທີ່ມາຂອງຂ້ອຍເປັນແນວໃດ ໄປເບິ່ງກັນເລີຍ. ເລີຍ ເລີຍ ມາອີກຕື່ມ ມາອີກຕື່ມ ເອົາຜູ້ໜຶ່ງກ່ອນ ເອົາຜູ້ໜຶ່ງກ່ອນ ເອົາຜູ້ໜຶ່ງກ່ອນ. ໄດ້ຈັກບາດ ເອົາມາ. ເອົາ ໄດ້ 2 ບາດ ເອົາອີກ ເອົາຕື່ມຜູ້ໜຶ່ງ ຮະ. ມັນລົງເຕ້ຍນະ. ປະກ່ອນອັນນີ້ ປະຕົວນີ້ກ່ອນ. ໜຶ່ງ ສອງ ສາມ ໄປ. ສົ້ງຂາດ ສົ້ງມັນຂາດ. Okay. Yeah, I want to help. I want to help with friends. Yeah. When you send the plan, give me work for building. Yeah. I will find time there to make the toilet for we friends, you know. Yeah. Yeah, today I have work in the Fahrenheit is that? But I spend time come here for building for you here. ຂອບໃຈຫຼາຍ. Okay. But I'm not care.